ຫ້າວິທີເພີ່ມວິນເຣດໂດຍບໍ່ເພີ່ມຄວາມສ່ຽງ. ວິທີທີໜຶ່ງ ເລືອກເທຣດສະເພາະຊ່ວງທີ່ຕະຫຼາດງາມທີ່ສຸດ ຫຼືວ່າຊ່ວງທີ່ດີທີ່ສຸດຂອງຕະຫຼາດ. ຕະຫຼາດ 24 ຊົ່ວໂມງ ອາດຈະມີບາງຊ່ວງທີ່ມັນບໍ່ງາມ, ມັນບໍ່ເປັນໄປຕາມແຜນ, ເອີ້ນໄດ້ວ່າມັນບໍ່ເປັນຕາເທຣດເລີຍ, ເຮົາຈະບໍ່ເທຣດຊ່ວງນັ້ນ, ເຮົາຈະລໍຖ້າຊ່ວງຈັງຫວະທີ່ດີ ເຂົ້າຕາມເຕັກນິກ, ຊ່ວງທີ່ຄິດວ່າເຮົາມີໂອກາດຊະນະສູງທີ່ສຸດ. ຖ້າທຸກຄົນເລືອກເທຣດສະເພາະແຕ່ຊ່ວງທີ່ມັນສ້າງກຳໄລໄດ້, ອັດຕາຊະນະຂອງເຮົາຈະສູງແນ່ນອນ. ລໍຈັງຫວະໃນການເຂົ້າອໍເດີ, ອໍເດີນີ້ໝັ້ນໃຈ, ເຮົາຈັ່ງເຂົ້າໄປ. ວິທີທີສອງ ເທຣດຕາມແນວໂນ້ມຕະຫຼາດ ຫຼືວ່າເທຣດຕາມເທຣນ. ເປັນແນວໂນ້ມຂາຂຶ້ນ, ພະຍາຍາມເຂົ້າອໍເດີຊື້, ສັງເກດເທຣນໃຫ້ເປັນ. ເປັນແນວໂນ້ມຂາລົງ, ພະຍາຍາມກົດຂາຍ, ເຂົ້າອໍເດີຂາຍ, ຢ່າສວນເທຣນ. ການທີ່ເຮົາເທຣດຕາມເທຣນ, ແນ່ນອນວ່າອັດຕາຊະນະຂອງເຮົາຈະສູງຢູ່ແລ້ວ. ຖ້າงั้ນເບິ່ງເທຣນໃຫ້ເປັນ ແລະ ເທຣດຕາມແນວໂນ້ມໃຫ້ໄດ້. ຢ່າສວນເທຣນ, ຖ້າສວນເທຣນ ມີໂອກາດທີ່ຈະເຈັບໂຕໄດ້. ວິທີທີສາມ ກໍຄືການລໍສັນຍານຢືນຢັນຈາກເຕັກນິກຂອງເຮົາກ່ອນ. ຢ່າໃຊ້ອາລົມ, ໂອ້ ເຫັນວ່າຕະຫຼາດເປັນແບບນີ້ ເທຣດເລີຍ, ໂດຍທັງທີ່ເຮົາຍັງບໍ່ເຫັນວ່າຈຸດນີ້ມັນຖືກຊ່ວງກັບເຕັກນິກຂອງເຮົາ, ແບບເປັນຊ່ວງທີ່ທຳກຳໄລໄດ້. ເຮົາຕ້ອງລໍ, ເຮົາຕ້ອງໃຈເຢັນໆ ໃຫ້ຕະຫຼາດມັນເປັນໄປຕາມເຕັກນິກຂອງເຮົາ, ເຮົາຈຶ່ງເຂົ້າໄປ. ເວົ້າງ່າຍໆ, ເຂົ້າອໍເດີໜ້ອຍ, ແຕ່ວ່າເນັ້ນຄຸນນະພາບ, ບໍ່ເນັ້ນປະລິມານ. ຖ້າວ່າທຸກຄົນລໍຖ້າໄດ້, ການເຂົ້າອໍເດີ ແນ່ນອນວ່າເຮົາຈະເຂົ້າສະເພາະອໍເດີທີ່ໝັ້ນໃຈ, ອໍເດີທີ່ມີອັດຕາການຊະນະສູງ, ຈະເຮັດໃຫ້ເຮົານັ້ນມີໂອກາດທີ່ຈະມີວິນເຣດທີ່ສູງເນາະ. ວິທີທີສີ່ ເລືອກເທຣດສະເພາະຕະຫຼາດທີ່ມີຄຸນນະພາບເທົ່ານັ້ນ. ຖ້າຊ່ວງໃດທີ່ຕະຫຼາດມັນຂີ້ຮ້າຍ, ມັນບໍ່ເປັນຕາ, ເຮົາຈະບໍ່ເທຣດເດັດຂາດ. ແນ່ນອນວ່າການທີ່ເຮົາຫັກຫ້າມໃຈຕົນເອງ ຢາກເຂົ້າອໍເດີ ເປັນອີ່ຫຍັງທີ່ຫຍຸ້ງຍາກຫຼາຍ, ແຕ່ໃຫ້ທຸກຄົນຄິດເບິ່ງໄລຍະຍາວ, ຕະຫຼາດມັນບໍ່ໄດ້ໜີໄປໃສ, ມື້ນີ້ມື້ອື່ນມັນກໍຍັງຢູ່. ຖ້າงั้ນເຮົາເລືອກເທຣດ, ໂມງນີ້ບໍ່ງາມບໍ່ເທຣດ, ໂມງນີ້ງາມຈັ່ງເທຣດ, ໂມງນີ້ເຂົ້າຕາມເຕັກນິກ ເຮົາຈັ່ງເທຣດ. ເລືອກເທຣດສະເພາະຕະຫຼາດທີ່ມີຄຸນນະພາບເທົ່ານັ້ນ. ວິທີທີຫ້າ ວິທີສຸດທ້າຍ ກໍຄືການບັນທຶກ ແລະ ວິເຄາະເບິ່ງສະຖິຕິຍ້ອນຫຼັງ. ທຸກຄົນຈະເຫັນເລີຍວ່າທີ່ຜ່ານມາເຮົາເທຣດວິນໃນອໍເດີໃດ, ໃຫ້ຈື່ອໍເດີນັ້ນໄວ້ ແລະ ເຮັດຕາມຊ້ຳໆ ຊ້ຳໆ. ອໍເດີນີ້ວິນ, ພະຍາຍາມບັນທຶກໄວ້, ເຂົ້າໄປ 100 ອໍເດີ, ມັນວິນຈັກອໍເດີ ແລະ ເສຍຈັກອໍເດີ. ໃຫ້ເຮົາບັນທຶກ, ເຮົາເກັບກຳ ມາທົບທວນ, ມາວິເຄາະ. ໂຕໃດທີ່ເຮັດໃຫ້ເຮົາເສຍເງິນ, ອໍເດີໃດທີ່ເຮັດໃຫ້ເຮົາເສຍ, ເຮົາກໍຈື່ໄວ້, ຕັດອອກ, ເທື່ອໜ້າບໍ່ເຮັດອີກແບບເກົ່າ. ຖ້າວ່າທຸກຄົນເຮັດແບບນີ້ເປັນປະຈຳ, ຊ້ຳໆ ຊ້ຳໆ ຊ້ຳໆ, ການເພີ່ມວິນເຣດຂອງທຸກຄົນນີ້ຈະບໍ່ແມ່ນເລື່ອງຍາກອີກຕໍ່ໄປ. ຖ້າงั้ນຕ້ອງມີການບັນທຶກເກັບກຳ ມາວິເຄາະຄືນວ່າ ເຮົາເທຣດວິນຍ້ອນຫຍັງ, ເຮົາເທຣດເສຍຍ້ອນຫຍັງ. ການເພີ່ມວິນເຣດໃຫ້ສູງຂຶ້ນ ບໍ່ແມ່ນການທີ່ເຮົາເພີ່ມຄວາມສ່ຽງໃຫ້ຫຼາຍຂຶ້ນ, ແຕ່ແມ່ນການທີ່ເຮົາເລືອກເທຣດສະເພາະຈັງຫວະທີ່ມັນດີທີ່ສຸດ, ມັນຕອບໂຈດທີ່ສຸດ, ມັນເຂົ້າຕາມເຕັກນິກຂອງເຮົາທີ່ສຸດ. ຈັງຫວະທີ່ເຮົາຄິດວ່າເຮົາມີໂອກາດສ້າງກຳໄລຈາກມັນໄດ້ທີ່ສຸດ, ເຮົາຈັ່ງເຂົ້າໄປເທຣດ. ກະແນ່ນອນວ່າການເທຣດມັນມີໄດ້ມີເສຍ, ແຕ່ຖ້າທຸກຄົນເຮັດແບບນີ້ ແລະ ເຮັດຕາມແຜນທີ່ວາງໄວ້, ໂອກາດ ຫຼືວ່າແນວໂນ້ມທີ່ທຸກຄົນຈະກຳໄລແບບເຕີບໂຕ ແລະ ໝັ້ນຄົງນີ້ ມີຫຼາຍກວ່າການທີ່ເຮົາເທຣດແບບມົ້ວຊົ່ວ ຫຼືວ່າເທຣດແບບໄປມື້ໆ ໂດຍບໍ່ໄດ້ມີການວິເຄາະ, ບໍ່ໄດ້ມີການທົບທວນອີ່ຫຍັງຄືນເລີຍ. ຖ້າงั้ນໃຜທີ່ເທຣດຕິດລົບຢູ່, ຢາກຝາກໃຫ້ທຸກຄົນໄປລອງປະຕິບັດເບິ່ງ ແລະ ມາໂຊຜົນລັບນຳກັນວ່າຈະເປັນຈັ່ງໃດ. ຜົນລັບມັນດີຂຶ້ນກວ່າເກົ່າບໍ່ ຫຼືວ່າເຮົາຍັງຜິດພາດໃນຈຸດໃດ? ລອງຄອມເມັນກັນມາໄດ້ທຸກຄົນເນາະ. ຂ້ອຍກະຍິນດີແຊ, ຍິນດີແບ່ງປັນຄວາມຮູ້ໃຫ້ເນາະ. ຄືມື້ນີ້ຂ້ອຍເອງກະເທຣດເນາະ, ມີໄດ້ມີເສຍ, ເອົາໄປເອົາມາ, ບາງມື້ໄດ້ກຳໄລໜ້ອຍ, ບາງມື້ໄດ້ກຳໄລຫຼາຍ, ບາງມື້ຕິດລົບເນາະ. ເວົ້າເລື່ອງການເທຣດ ມັນບໍ່ໝັ້ນຄົງເນາະ, ທຸກກ້າວຢືນຢູ່ບົນຄວາມສ່ຽງ. ຖ້າงั้ນເຮົາຕ້ອງສຶກສາ, ເຮົາຕ້ອງພັດທະນາ, ອັບເດດຄວາມຮູ້ຂອງເຮົາຢູ່ເປັນປະຈຳເນາະທຸກຄົນເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນ. ກົດຕິດຕາມໄວ້ທຸກຄົນ, ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.